ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ບ່າວຄອນຊິພາພີ່ນ້ອງມາຊຳເບ້ຍຢາງເນາະພີ່ນ້ອງເນາະ. ກາເບ້ຍຢາງແບບໄປຫຼົກເອົາມາແລ້ວມາປູກນະ, ປູກເຮັດເປັນແຖວເປັນແຖວນະ, ເອົາໄວ້ຕິດຕາປີໜ້າພີ່ນ້ອງເອີຍ. ເອົາໄວ້ປູກບັດປີໜ້າພຸ້ນແຫຼະ, ປີໜ້ານີ້ກໍຊິຕິດນີ້ ອີກຕົກແລ້ງອີກປີຕໍ່ໄປພຸ້ນແຫຼະ ຈັ່ງຊິໄດ້ປູກເນາະ. ສອງ ສາມ ອີກປີທີສາມພີ່ນ້ອງເອີຍ. ໄປພີ່ນ້ອງ ໄປຊຳເບ້ຍຢາງຊ່ອຍແດ່ເດີ. ໄປເລີຍພີ່ນ້ອງ. ຫຼັງຈາກທີ່ໄປຫຼົກມາແລ້ວ ເຮົາກໍມາຊຳໄວ້. ມາຊຳໄວ້ພີ່ນ້ອງເອີຍ, ຊຳເບ້ຍຢາງໄວ້. ເມື່ອມັນໃຫຍ່ແລ້ວກໍໄປຕໍ່ຕາ, ມັນໃຫຍ່ແລ້ວກໍຕໍ່ຕາບາດນີ້ ອີກຮອບໜຶ່ງ. ເສັດຮຽບຮ້ອຍພີ່ນ້ອງເອີຍ. ເອົາເບ້ຍຢາງມາເຊັມກະໄດ້ແຕ່ສອງແຖວ, ສອງແຖວກັບໜ້ອຍໜຶ່ງນະ. ຖ້ຽວໜ້າພຸ້ນແຫຼະຈັ່ງຊິເອົາມາຕໍ່, ຖ້ຽວໜ້າຈຶ່ງເອົາມາຕື່ມ. ນີ້ ແຖວລະເທົ່າໃດກໍຍັງບໍ່ຮູ້ເນາະ, ວ່າຊິຮອດພັນນີ້ ຢ້ານບໍ່ຮອດຊ້ຳແຫຼະ. ບໍ່ໄດ້ລອງນັບລອງເບິ່ງ. ສຸດບາດນີ້. ຈົບເທົ່ານີ້ພີ່ນ້ອງເອີຍ, ເທື່ອໜ້າຈຶ່ງເອົາມາຕໍ່ໃໝ່ນະ ໂຕນະ ມັນຍັງບໍ່ສຸດ. ສຸດທ້າຍກໍຝາກກົດໄລກົດຕິດຕາມເດີພີ່ນ້ອງເດີ. ຂອບໃຈຫຼາຍໆເດີທີ່ເຂົ້າມາຮັບຊົມຕັ້ງແຕ່ຕົ້ນຈົນຈົບ. ຂອບໃຈຫຼາຍໆ ໄປລະ.